ຍດີ. ວັນນີ້ຈະມາສອນວິທີດາວໂຫຼດໂປຣແກຣມທີ່ Real Word Cursor Editor ເປັນໂປຣແກຣມທີ່ສ້າງໃຫ້ເມົາເປັນສີ ເພື່ອທຳການລາຍງານຕ່າງໆ. ຕົວຢ່າງຂອງຂ້າພະເຈົ້າເປັນສີເຫຼືອງ. ອັນນີ້ໄປປະຕິບັດກັນເນາະ. ຈະໂຫຼດໂດຍໂປຣແກຣມ Google Chrome. ເຮັດກັນໄປທີ່ google. ພິມຄຳວ່າ ດາວໂຫຼດ ເລືອກດາວໂຫຼດ Real Word Cursor Editor. ໜ້ານີ້ໃຫ້ເລືອກກົດທີ່ Real Word Cursor Editor ດາວໂຫຼດ. ເລື່ອນລົງມາຂ້າງລ່າງ. ຫຼັງຈາກນັ້ນໄປເລືອກບ່ອນ Free Download ດາວໂຫຼດນະ. ຕົວນີ້ມັນຂຶ້ນໜ້ານີ້ ມັນບໍ່ເອົາ ໃຫ້ປິດອອກໄປກ່ອນເນາະ. ກົດໃໝ່. ໃຫ້ເລື່ອນລົງມາກົດທີ່ດາວໂຫຼດ ອັນນີ້ Free Download ປຶບ ອິນເຕີເນັດອາດຈະຊ້າແດ່ຈັກໜ້ອຍ. ດຽວນີ້ໂປຣແກຣມກຳລັງທຳການດາວໂຫຼດຢູ່. ດຽວຂ້າພະເຈົ້າຈະເອົາລິງໄວ້ຢູ່ໃຕ້ລ່າງຂອງຄລິບວິດີໂອນັ້ນ. ຂໍຂອບໃຈສຳລັບຜູ້ຕິດຕາມຮັບຊົມ.